74,672口。中学生は2000年から8267口、計82,939、約2万8000人の児童生徒の支援を。 ຂ້າພະເຈົ້າຊື່ ຂຽນທອງ ນວນທະສິງ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳປະເທດຍີ່ປຸ່ນ ຂໍສະແດງຄວາມຂອບອົກຂອບໃຈ ແລະກະຄວາມຮູ້ບຸນຄຸນທີ່ວ່າພວກທ່ານໄດ້ສະຫຼະເວລາມາຢ້ຽມຢາມສະຖານທູດໃນມື້ນີ້。 ダオスチーミング諸共和国特命全権大使、ケントン・ナンドシンと申します。本日、ダオス大使館を訪問していただきまして、誠にありがとうございます。 ຂ້າພະເຈົ້າເຂົ້າໃຈວ່າ ບັນດາທ່ານທີ່ມາຢ້ຽມຢາມສະຖານທູດໃນມື້ນີ້ນີ້ ແມ່ນເພື່ອນລາວຜູ້ທີ່ໃກ້ຊິດ ແລະ ເພື່ອນລາວຜູ້ທີ່ວ່າເຄີຍໄດ້ຊ່ວຍເຫຼືອລາວມາຕະຫຼອດ。 本日ご参加していただいた皆様には、かつてラオスの古い友人、ラオスの友人であることを私は思っております。ラオスのことを支援していただいた方の方々にも御礼を申し上げたいと思います。 ດັ່ງທີ່ທ່ານອາກິໂອໄດ້ກ່າວມາເມື່ອກີ້ນີ້ ອົງການຂອງທ່ານພ້ອມດ້ວຍຄະນະໄດ້ລະດົມເງິນໄປຊ່ວຍສ້າງໂຮງຮຽນໃຫ້ແກ່ເດັກນ້ອຍລາວໄດ້ 30 ກວ່າຫຼັງ ແລະກະໃຫ້ທຶນການສຶກສາແກ່ເດັກນ້ອຍລາວໄດ້ 80,000 ກວ່າຄົນ. 先ほどのアキオ様からのご報告の通り、ラオスでの37校の学校建設、また8万人ほどのラオスの奨学生としてまで、奨学金として支援していただきました。 ໃນໂອກາດນີ້ ຂ້າພະເຈົ້າຂໍຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ຂໍສະແດງຄວາມຂອບອົກຂອບໃຈ ແລະ ຄວາມຮູ້ບຸນຄຸນຢ່າງລົ້ນເຫຼືອ ມາຍັງທຸກໆທ່ານທີ່ໄດ້ປະກອບສ່ວນຊ່ວຍເຫຼືອປະຊາຊົນລາວ, ເດັກນ້ອຍລາວ ໃນໄລຍະ 17 ປີທີ່ຜ່ານມາ. この17年間を通して、ラオス政府、またラオス国民、ラオス学生、ラオス小学生を代表いたしまして、皆様にお礼を申し上げたいと思います。今までラオスに、経済だけでなく、教育の開発にも力を入れていただきましたことをお礼を申し上げます。 ຖ້າວ່າບໍ່ມີການສະໜັບສະໜູນ ແລະ ການຊ່ວຍເຫຼືອຂອງພວກທ່ານ, ການພົວພັນ ແລະ ຮ່ວມມືລະຫວ່າງ ສປປ ລາວ ກັບຍີ່ປຸ່ນ ຈະບໍ່ໄດ້ຂະຫຍາຍຕົວ.